ສະບາຍດີ ສະບາຍດີເໝິດທຸກຜູ້ທຸກຄົນເນາະ. ມື້ນີ້ເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງຄຳສະຫວັນ Channel ເຊິ່ງເປັນຊ່ອງທີ່ຈະນຳເອົາຄວາມຮູ້ທາງດ້ານການກະເສດຕ່າງໆເນາະ ໃຫ້ທຸກທ່ານໄດ້ຮັບຊົມຮັບຟັງກັນເນາະ. ມື້ນີ້ເນາະ ໄກ່ຂອງເຮົາກໍເບາະອອກມາເປັນໂຕນ້ອຍໆ ເຊິ່ງມື້ນີ້ເນາະ ເຮົາຈະນຳເອົາຄວາມຮູ້ເນາະ ທາງດ້ານໄກ່ພັນໄຂ່ ເຊິ່ງໄກ່ພັນໄຂ່ທີ່ເຮົາຈະນຳມາສະເໜີໃຫ້ທ່ານຜູ້ຊົມໄດ້ຮັບເບິ່ງຮັບຊົມກັນໃນມື້ນີ້ ກໍຄືໄກ່ສາຍພັນໂຣດໄອແລນເຣດ ແລະ ໄກ່ສາຍພັນໄຮບຣິດເນາະ. ເຊິ່ງໄກ່ທັງສອງສາຍພັນນີ້ເປັນໄກ່ທີ່ນິຍົມລ້ຽງທີ່ສຸດໃນປະເທດລາວໃນຕອນນີ້ເນາະ ແລະ ທັງໃຫ້ຜົນຜະລິດທີ່ດີເນາະ ທັງໃຫ້ໄຂ່ທີ່ດົກ ແລ້ວກະໃຫ້ໄຂ່ທີ່ໜ່ວຍໃຫຍ່ເນາະ. ໃນປັດຈຸບັນນີ້ແມ່ນນິຍົມລ້ຽງກັນຫຼາຍເນາະ. ດຽວເຮົາຈະໄປນຳເອົາໄກ່ທັງສອງສາຍພັນນີ້ມາປຽບທຽບກັນໃຫ້ເບິ່ງເລີຍເນາະ ວ່າມັນຈະມີຈຸດດີຈຸດເສຍ ແລະກະເໝາະສົມແກ່ກັບໃຜເນາະ ທີ່ຈະລ້ຽງໄກ່ປະເພດໃດເນາະ ເຊິ່ງຈະປະກອບພ້ອມການຕັດສິນໃຈຂອງທ່ານຜູ້ຊົມໄດ້ຕື່ມເນາະ ໃນການລ້ຽງເນາະ. ດຽວເຮົາຈະຮັບຊົມຮັບຟັງກັນເລີຍເນາະ. ຕອນນີ້ເຮົາກໍມາຢູ່ກັບໄກ່ສາຍພັນໄຮບຣິດກ່ອນເນາະ. ເຊິ່ງໄກ່ສາຍພັນໄຮບຣິດນີ້ຈະເປັນໄກ່ທີ່ໂຕບໍ່ຄ່ອຍໃຫຍ່ແຮງເນາະ, ນ້ຳໜັກກໍບໍ່ຄ່ອຍຫຼາຍ, ເປັນໄກ່ປະມານ ໃຫຍ່ສຸດໆກໍຈະປະມານ 2 ໂລຫາ 2 ໂລເຄິ່ງ ປະມານນັ້ນເນາະ, ບໍ່ໃຫຍ່. ຮູບຮ່າງຂອງໄກ່ສາຍພັນໄຮບຣິດເນາະ ຈະມີຂົນສີຂາວຢູ່ຄໍເນາະ ເປັນສ້ອຍ ສັງເກດເບິ່ງ ເປັນຂົນສີຂາວ ແລ້ວກະປາຍປີກເນາະ ແຊມໄປດ້ວຍສີຂາວເນາະ ປາຍປີກ. ຫາງຈະເປັນສີຂາວເນາະ. ອັນນີ້ແມ່ນພ້ອມໄຂ່ເລີຍ ຫອນແດງ ຫອນແດງ ແລ້ວກະອັນກະແຕແດງ. ເຊິ່ງໄກ່ສາຍພັນນີ້ເນາະ ຈະເປັນທີ່ນິຍົມລ້ຽງກັນຫຼາຍເນາະ, ລ້ຽງກັນໃນ ເປັນການແບບວ່າລ້ຽງເພື່ອຂາຍໄຂ່ສະເພາະ, ລ້ຽງກັນໃນຟາມໃຫຍ່ໆ ເພິ່ນຈະມັກລ້ຽງກັນຫຼາຍເນາະ ປະເພດນີ້ ເພາະວ່າມັນໃຫ້ໄຂ່ດົກໄຂ່ຫຼາຍ. ເຊິ່ງອັດຕາສະເລ່ຍໃນການໄຂ່ 1 ປີນີ້ເນາະ ຈະຕົກຢູ່ທີ່ປະມານ 320 ໜ່ວຍເນາະ ຄັນວ່າລ້ຽງດີທີ່ສຸດເນາະ. ເຊິ່ງແບບວ່າອັດຕາການໄຂ່ກໍຂຶ້ນກັບການໃຫ້ອາຫານ ການບຳລຸງຮັກສາຕ່າງໆເນາະ. ເຊິ່ງໄຂ່ຂອງເພິ່ນກໍຈະປະມານສີນີ້ເນາະ ເປັນສີນ້ຳຕານ ສີນ້ຳຕານ. ໄຂ່ທີ່ເຮົາເຫັນໃນຕະຫຼາດແມ່ນໄຂ່ສາຍພັນໄຮບຣິດນີ້ແຫຼະ ມີສີນ້ຳຕານ ໜ່ວຍໃຫຍ່. ເຊິ່ງໄກ່ປະເພດນີ້ເນາະ ເຊິ່ງຈະເປັນໄກ່ທີ່ບໍລິສັດໃຫຍ່ໆເນາະ ເພິ່ນຈະນຳມາຕັດຕໍ່ພັນທຸກຳ ແລ້ວກະປະສົມກັນເນາະ ລະຫວ່າງຈຸດດີຂອງໄກ່ຫຼາຍໆໂຕເນາະ ຫຼາຍໆສາຍພັນ. ເຊິ່ງວ່າເພິ່ນຈະເອົາຈຸດດີຂອງແຕ່ລະສາຍພັນມາໂຮມເຂົ້າກັນເນາະ, ບໍ່ວ່າຈະເປັນການໃຫ້ໄຂ່ໜ່ວຍໃຫຍ່ ໃຫ້ໄຂ່ເປັນສີນ້ຳຕານ ກິນອາຫານໜ້ອຍເນາະ ເປັນຕົ້ນ. ເຊິ່ງໄຂ່ເປັນສີນ້ຳຕານນີ້ມີຈຸດດີບ່ອນໃດ? ມີຈຸດດີບ່ອນວ່າເວລາເຮົາເອົາໄປຂາຍເນາະ ເຮົາເອົາໄປຂາຍຢູ່ຕະຫຼາດຫຍັງ ເວລາຄົນເຂົາບໍ່ຄ່ອຍຮູ້ຈັກຫັ້ນນະ ເຂົາແນມເບິ່ງໄຂ່ຫັ້ນນະ ເຂົາເຫັນເປັນສີນ້ຳຕານ ເຂົາຈະຄິດວ່າໄຂ່ຫັ້ນເປັນໄຂ່ທີ່ສົດ ໄຂ່ທີ່ໃໝ່ເນາະ. ອັນນີ້ມັນກໍເວົ້າເລື່ອງການຕະຫຼາດອີກເນາະ. ແຕ່ໄກ່ສາຍພັນໄຮບຣິດນີ້ຈະລ້ຽງຂ້ອນຂ້າງງ່າຍເນາະ, ເປັນໄກ່ທີ່ກິນບໍ່ຫຼາຍ ໃຫ້ໄຂ່ດົກ ເພາະສະນັ້ນເໝາະສົມແກ່ການລ້ຽງເພື່ອຂາຍໄຂ່ສະເພາະເນາະ. ແຕ່ວ່າສຳລັບຊີ້ນກໍບໍ່ຄ່ອຍຫຼາຍເນາະ, ເປັນໄກ່ທີ່ບໍ່ແມ່ນໄກ່ເນື້ອເນາະ ເວົ້າງ່າຍໆ. ແລະໄກ່ປະເພດນີ້ສ່ວນຫຼາຍແມ່ນເຮົາຈະບໍ່ສາມາດເພາະພັນເອງໄດ້ ເພາະວ່າແມ່ນບໍລິສັດໃຫຍ່ໆເພິ່ນຈະເພາະພັນມາໃຫ້ເນາະ. ຖ້າວ່າເຮົາເອົາໄປປະສົມກັບໄກ່ອື່ນໆກໍອອກໄຂ່ຄືກັນເນາະ ແຕ່ວ່າບໍ່ໄດ້ສາຍເລືອດແທ້ຂອງເພິ່ນນະ. ເພາະວ່າໄກ່ປະເພດນີ້ໄດ້ຮັບການປະສົມພັນມາຫຼາຍໆຕໍ່ນະ ຈັ່ງມາເປັນໄກ່ສາຍພັນໄຮບຣິດໄດ້. ດຽວເຮົາຈະໄປໃຫ້ເບິ່ງໄກ່ສາຍພັນທີສອງ. ເຊິ່ງຢູ່ໃນມືເຮົານີ້ກໍແມ່ນໄກ່ສາຍພັນໂຣດໄອແລນເຣດເນາະ ເຊິ່ງເປັນໄກ່ສາຍພັນແທ້ເນາະ ເຊິ່ງເປັນໄກ່ສາຍພັນທີ່ນຳເຂົ້າມາຈາກອາເມລິກາ. ໄກ່ສາຍພັນແທ້ໝາຍເຖິງຫຍັງ? ໄກ່ສາຍພັນແທ້ໝາຍເຖິງໄກ່ທີ່ເຮົາສາມາດເອົາຕົວຜູ້ຂອງເພິ່ນມາປະສົມ ແລ້ວກໍອອກມາເປັນໄກ່ແບບດຽວກັນເປະໆ ໂດຍທີ່ບໍ່ມີການປ່ຽນແປງຫຍັງເລີຍ, ບໍ່ວ່າຈະເປັນລຸ້ນເຫຼນລຸ້ນຫຼານກໍບໍ່ມີການປ່ຽນແປງເນາະ. ເຊິ່ງເປັນໄກ່ສາຍພັນແທ້ ໄຂ່ແທ້ເນາະ. ຮູບຮ່າງຂອງເພິ່ນເນາະ ຈະເປັນໄກ່ທີ່ໃຫຍ່ເນາະ ຂ້ອນຂ້າງໃຫຍ່ເລີຍ. ນ້ຳໜັກຈະຢູ່ທີ່ 2.5 ຫາ 3 ກິໂລເນາະ ຖ້າໃຫຍ່ເຕັມທີ່. ຮູບຮ່າງພາຍນອກເນາະ ກໍຈະມີແຜງຄໍເນາະ ເປັນສ້ອຍຄໍ ຈະມີລັກສະນະມີສີດຳແຊມເນາະ, ປາຍປີກມີສີດຳ ຫາງມີສີດຳ. ເຊິ່ງໄກ່ປະເພດນີ້ຈະເປັນໄກ່ເຄິ່ງໄຂ່ເຄິ່ງເນື້ອເນາະ, ຊີ້ນກໍຂ້ອນຂ້າງຫຼາຍ. ອັດຕາການໄຂ່ຂອງເພິ່ນເນາະ ຈະຢູ່ທີ່ປະມານ 300 ໜ່ວຍຕໍ່ປີເນາະ ແລະ ຈະໃຫ້ໄຂ່ເປັນສີນີ້ ເປັນສີຄຣີມ ອອກຂາວໆໜ້ອຍໜຶ່ງ ແຕ່ວ່າບໍ່ແມ່ນເປັນສີນ້ຳຕານ ເປັນໜ່ວຍໃຫຍ່ເນາະ ເຊິ່ງຈະສອດຄ່ອງກັບໂຕຂອງເພິ່ນເນາະ ເພາະວ່າໂຕຂອງເພິ່ນໃຫຍ່ ແລະ ການກິນອາຫານກໍຂ້ອນຂ້າງຈະຫຼາຍເນາະ. ໄກ່ສາຍພັນນີ້ ຈຸດດີຂອງເພິ່ນກໍຄື ກໍໃຫ້ໄຂ່ດົກເນາະ ໃຫ້ໄຂ່ໜ່ວຍໃຫຍ່ ແລະ ກໍສາມາດໃຫ້ຊີ້ນທີ່ຫຼາຍກວ່າສາຍພັນໄຮບຣິດເມື່ອກີ້ນີ້ເນາະ ແລະ ຈຸດດີອີກຢ່າງໜຶ່ງກໍຄືເຮົາສາມາດປະສົມພັນເອງ ເພາະເອງ ລ້ຽງເອງໄດ້ເນາະ ໂດຍທີ່ບໍ່ຕ້ອງໄປເພິ່ງການຊື້ໄກ່ນ້ອຍເຂົ້າມາ ຄືສາຍພັນໄຮບຣິດເນາະ. ນີ້ກໍຄືຈຸດດີຂອງໄກ່ສາຍພັນນີ້ເນາະ. ປັດຈຸບັນນີ້ເຮົາກໍເພາະພັນເອງເນາະ ນີ້ແມ່ນລູກຂອງໄກ່ພວກນີ້ນະເນາະ. ເອົາລະ ເຊິ່ງໃນຄວາມຍາກຂອງການລ້ຽງໄກ່ທັງສອງສາຍພັນນີ້ເນາະ ມັນຈະຍາກ ມັນຈະມີຄວາມແຕກຕ່າງກັນເນາະ ເລັກໆນ້ອຍໆ. ຄືໄກ່ສາຍພັນໄຮບຣິດນີ້ ແມ່ນຢູ່ວ່າເພິ່ນນະອອກໄຂ່ຫຼາຍ ກິນໜ້ອຍ ເປັນໄກ່ສາຍພັນທີ່ແບບວ່າເໝາະສົມແກ່ການລ້ຽງໃນການເຮັດຟາມໃຫຍ່ໆ ແຕ່ວ່າສ່ວນໃຫຍ່ເນາະ ເພິ່ນຈະລ້ຽງໃສ່ກົງຕັບເນາະ ກົງທີ່ເປັນຊັ້ນເປັນຊັ້ນ ເພາະວ່າການລ້ຽງໃສ່ກົງແບບນັ້ນເນາະ ມັນຈະຊ່ອຍໃນການບໍລິຫານຈັດການກ່ຽວກັບໂລກຕ່າງໆເນາະ ທີ່ຈະເຂົ້າມາຫາໄກ່ຂອງເຮົາເນາະ ຍາກ ເພື່ອປ້ອງກັນເນາະ ເວົ້າງ່າຍໆກໍຄືປ້ອງກັນໂລກດີເນາະ. ແຕ່ວ່າໄກ່ປະເພດນີ້ເນາະ ມັກເຈັບມັກປ່ວຍຫຼາຍເນາະ ເພາະວ່າເພິ່ນພູມຄຸ້ມກັນບໍ່ຄ່ອຍດີນະ ບໍ່ຄືໄກ່ ຖ້າທຽບໃສ່ກັບສາຍພັນໂຣດໄອແລນເຣດ ແລະ ໂຣດໄອແລນເຣດຈະແຂງແຮງກວ່າຫຼາຍເນາະ ພູມຄຸ້ມກັນຈະດີເນາະ. ອັນທີ່ເຮົາລ້ຽງມານີ້ປະມານ 20 ໂຕເນາະ ແຕ່ຕອນຍັງນ້ອຍນະ ແລະ ໃຫຍ່ຂຶ້ນມາ ບໍ່ໄດ້ຢອດຢາ ບໍ່ໄດ້ຢອດຢາກັນໂລກກັນນັ້ນກັນນີ້ເລີຍ ແຕ່ວ່າເພິ່ນກໍຍັງໃຫຍ່ປົກກະຕິເນາະ ແລະກໍໄຂ່ອອກປົກກະຕິ. ແຕ່ວ່າໄກ່ສາຍພັນໄຮບຣິດນີ້ ເພາະວ່າເຮົາລ້ຽງປ່ອຍແດ່ເນາະ ເຮົາບໍ່ໄດ້ລ້ຽງໃສ່ກົງຕັບຫັ້ນນະ ຝົນຕົກຫຍັງກໍຖືກເພິ່ນ ແຕ່ວ່າກໍລ້ຽງນຳກັນກັບໄກ່ສາຍພັນໂຣດໄອແລນເຣດແຫຼະ ແຕ່ວ່າເພິ່ນມັກປ່ວຍເນາະ ໄກ່ ເພາະວ່າຍ້ອນແນວນັ້ນ ເພິ່ນຈະເໝາະສົມແກ່ການຢູ່ໃນກົງຕັບຫຼາຍກວ່າເນາະ. ໃນການແນະນຳຂອງເຮົານີ້ເນາະ ສຳລັບໃຜທີ່ຕ້ອງການໄຂ່ທີ່ຈະເພື່ອຂາຍເນາະ ແມ່ນເຮົາແນະນຳໃຫ້ລ້ຽງເຮັດເປັນຟາມ ນັ້ນກໍຄືເອົາສາຍພັນໄກ່ໄຮບຣິດມາລ້ຽງເນາະ ເຊິ່ງມັນຈະຕອບໂຈດໄດ້ດີກວ່າໃນການລ້ຽງຂາຍໄຂ່ເນາະ. ແຕ່ຖ້າໃຜບໍ່ຊີຣຽສເນາະ ໃນສີເປືອກຂອງໄຂ່ ໃນສີເປືອກຂອງໄຂ່ ໃນປະລິມານຂອງໄຂ່ທີ່ຫຼຸດລົງເລັກນ້ອຍ ແຕ່ມາທົດແທນໂດຍການໄດ້ຊີ້ນໄດ້ຫຍັງເນາະ ລ້ຽງເພື່ອບໍລິໂພກຢູ່ໃນຄົວເຮືອນເນາະ ແມ່ນເຮົາແນະນຳໄກ່ສາຍພັນໂຣດໄອແລນເຣດເນາະ ເຊິ່ງຈະລ້ຽງງ່າຍກວ່າ ແລະກໍພູມຄຸ້ມກັນໂລກຈະດີກວ່າ. ເຊິ່ງຄວາມຮູ້ເຫຼົ່ານີ້ເນາະ ເຮົາກໍໄດ້ມາຈາກທາງອິນເຕີເນັດເນາະ ເຊິ່ງພວກທ່ານກໍສາມາດໄປເສີດຫາໄດ້ເນາະ ແຕ່ວ່າເຮົານຳມາເລົ່າສູ່ຟັງເນາະ ເພາະວ່າມັນກໍເປັນປະສົບການຈິງທີ່ເຮົາພົບພໍ້ມາວ່າຊັ້ນຊະ ແລະ ມັນກໍຈະສາມາດປະກອບໃນການຕັດສິນໃຈໃນການລ້ຽງຂອງບັນດາທ່ານໄດ້ເປັນຢ່າງດີເນາະ. ເຊິ່ງຖ້າວ່າທ່ານໃດເນາະ ສົນໃຈທີ່ຈະລ້ຽງໄກ່ ແລ້ວກະເພາະພັນເອງ ແລ້ວກະລ້ຽງຢູ່ຄົວເຮືອນເນາະ ເຮົາກະແນະນຳເປັນສາຍພັນໂຣດໄອແລນເຣດເນາະ ເຊິ່ງຈະຕອບໂຈດໄດ້ດີຫຼາຍ. ຄືເຮົາປັດຈຸບັນນີ້ເຮົາກະເພາະພັນແຕ່ ພະຍາຍາມເພາະພັນໂຣດໄອແລນເຣດໃຫ້ໄດ້ຫຼາຍໆເນາະ ເພາະວ່າຕະຫຼາດກະຄ່ອນຂ້າງທີ່ຈະເປັນທີ່ຕ້ອງການຫຼາຍເນາະ ສາຍພັນໂຣດໄອແລນເຣດໃນຕອນນີ້. ສຳລັບຄລິບນີ້ເນາະ ຖ້າທ່ານໃດຄິດວ່າໄດ້ຮັບຄວາມຮູ້ເນາະ ເລັກໆນ້ອຍໆກໍຕາມເນາະ ກໍຂໍໃຫ້ກົດໄລກົດແຊ ເພື່ອເປັນກຳລັງໃຈໃຫ້ຄົນເຮັດຄລິບຕໍ່ໄປເນາະ. ຂໍຂອບໃຈ.